ກະທຽມ ຜັກຂອງເຮົາ ຕົ້ມໜໍ່ໄມ້ໄລ່. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືນ. ສະບາຍດີ FC ທຸກໆຄົນ. ແລະກະສຳລັບມື້ນີ້ກະພາເມຍເຂົ້າສວນ ບໍ່ແມ່ນ ເຂົ້າໄຮ່ ລືມແຫຼະ ເພາະວ່າເຮົາເຂົ້າສວນຕະຫຼອດ ກໍເລີຍຕິດປາກເວົ້າແຕ່ເຂົ້າສວນ. ມື້ນີ້ເຮົາກະເຂົ້າໄຮ່ ເຂົ້າມາເສຍຫຍ້າໄຮ່ເນາະ. ມື້ນີ້ກະຊ່ວງເຮົາມາແຕ່ເຊົ້ານີ້ແທ້ໆນີ້ ຝົນຍັງບໍ່ທັນຕົກນີ້ ແຕ່ວ່າມື້ນີ້ນີ້ລົມພັດແຮງ. ຊ່ວງເຮົາຍ່າງຕາມທາງຫັ້ນ ຕົ້ນໄມ້ອີ່ຫຍັງລົ້ມຫັກເບິດ ນ້ຳດິນມັນຈະເຈື່ອນ ເພາະວ່າລົມມັນແຮງ ຕັ້ງແຕ່ມື້ຄືນນີ້ລົມແຮງ. ແບບນີ້ນີ້ມີໂອກາດທາງມັນຈະເຈື່ອນ ດິນມັນຈະເຈື່ອນເນາະ ຊ່ວງແບບນີ້ ຖ້າວ່າຝົນຕົກແລ້ວລົມພັດ ດິນມັນຈະເຈື່ອນໄດ້ງ່າຍ. ແລ້ວກະມື້ນີ້ເຮົາກະຖືເຂົ້ານ້ຳມານຳເນາະ, ເຮົາກະເສຍຫຍ້າໄຮ່ແລ້ວ ແລ້ວກະເຮັດກິນເຮັດຢາກຕາມເດີມຕາມເຄີຍເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ເຮົາກະຊິເລີ່ມອອກໄປເສຍຫຍ້າ ຢ້ານຈັກໜ້ອຍນີ້ຝົນຕົກເນາະ. ມື້ນີ້ເຮົາກໍບໍ່ໄດ້ພົກເສື້ອກັນຝົນມາເນາະ, ຖ້າວ່າມັນປຽກນີ້ ຕ້ອງໄດ້ໃຊ້ປຽກເບິດມື້ເລີຍ ຊົງເສື້ອນີ້ ລືມຖືມາບາງກີ້ຈາກບ້ານເນາະ. ພີ່ນ້ອງເອີຍ ລົມພັດແຮງ ແບບນີ້ແຫຼະ ໂອກາດທີ່ດິນຈະເຈື່ອນໄດ້ງ່າຍ ຊ່ວງລົມພັດແບບນີ້ເນາະ ເພາະວ່າຝົນຕົກ ແລ້ວກະທັງລົມອີກເນາະ. ພີ່ນ້ອງເບິ່ງບັນຍາກາດ ຊ່ວງລົມພັດຢູ່ໄຮ່ເລີຍເນາະ, ບັນຍາກາດເຂົ້າ ຊ່ວງຍາມລົມພັດນະພີ່ນ້ອງ. ນີ້ ບ່ອນນີ້ແຫຼະ ເຮົາຊິເສຍຫຍ້າຂຶ້ນເທິງເລີຍນີ້. ຖືວ່າຮອບສອງນີ້ກະປະມານຈັກສາມ ຫຼືວ່າສີ່ມື້ນີ້ ຖ້າວ່າເຮົາເຂົ້າຕະຫຼອດນີ້ໜ້າຈະແລ້ວ. ນີ້ ເຫຼືອແຕ່ບ່ອນນີ້ແຫຼະ ນີ້ ແຖວນີ້ ຂຶ້ນເທິງເລີຍຫັ້ນ ຮອດຫັ້ນເນາະ. ນີ້ ທາງນີ້ນີ້ ບ່ອນໃດແບບບໍ່ມີຕົ້ນເຂົ້າ ເຮົາກໍບໍ່ເສຍເນາະ, ບ່ອນໃດມີຕົ້ນເຂົ້າ ເຮົາກໍເສຍເອົາ. ຖືວ່າຮອບສອງນີ້ກໍປະມານນີ້ ຍັງຈັກສາມສີ່ມື້ນີ້ແຫຼະ ຊິແລ້ວແຫຼະ. ລົມແຮງມື້ນີ້ນະ. ພີ່ນ້ອງເບິ່ງຕົ້ນເຂົ້າຂອງເຮົານີ້ ນີ້ ໜູເຫັດເບິດເລີຍ. ຊິເອົາຫຍັງມາກິນນີ້ ນີ້ ນີ້ ໄປໜູແລ້ວກັດກິນເບິດ. ພີ່ນ້ອງເບິ່ງແຖວນີ້ນີ້ເຫຼືອງໆ ຕົ້ນເຂົ້ານີ້ເຫຼືອງໆ ນີ້ ແຕ່ໜູກັດກິນເບິດ. ນີ້ ນີ້ ເຕັມອາຍະເລີຍ. ໂອ້ ຕາຍແລ້ວແບບນີ້ພີ່ນ້ອງເອີຍ. ນີ້ ນີ້ ມັນເຫຼືອງນີ້ແມ່ນໜູເບິດກັດກິນ ຕົ້ນເຂົ້ານີ້. ໂອ້ ຕາຍແລ້ວແບບນີ້ນີ້ ເຂົ້າຕົວໃດອີກຊິມາກ່ຽວມາກິນ ບັດຍາມກ່ຽວເຂົ້າຈັກໜ້ອຍນະ. ຕອນນີ້ເຮົາກະຊິພັກທ່ຽງພີ່ນ້ອງເນາະ. ພຸ້ນ ເຮົາເສຍຮອດເທິງແລ້ວພຸ້ນ ບ່ອນຕົ້ນແຄມ ນ້ອງມຸກດານີ້ຍັງຢູ່ຫັ້ນນະ ຍັງເສຍຫຍ້ານະ. ນ້ອງມຸກດາລຸກແລ້ວ ແລ້ວຂ້ອຍຊິກັບໄປເຮັດອາຫານການກິນ. ດີແລ້ວ ມື້ນີ້ແຄ່ແນ່ ອັນນີ້ຝົນກະເລີ່ມມາແລ້ວນີ້. ຊ່ວງເຮົາເສຍຫຍ້າເມື່ອກີ້ແຄ່ແນ່ ຢຸດແລ້ວ ຕັ້ງແຕ່ເຮົາມາແຕ່ເຊົ້າແຕ່ບ້ານນີ້ຢຸດ ແຕ່ວ່າດຽວນີ້ອີກນີ້ ເລີ່ມມາແລ້ວ ຝົນຝອຍ. ແນ່ ຝົນກະເຊົາຕົກແລ້ວຕອນນີ້. ວັນນີ້ເຮົາຊິໄປເກັບຍອດໝາກອຶກ່ອນເນາະ ຫາເກັບພືດຜັກນີ້ແຫຼະ ແລ້ວຈຶ່ງຄ່ອຍມາເຮັດກິນເຮັດຢາກເນາະ. ເກັບຍອດໝາກອຶ. ຜັກຫອມຈີນ ເອົາ. ຕອນນີ້ເຮົາເກັບພືດຜັກກະລຽບຮ້ອຍເນາະ ເຮົາຊິມາດັງຟືນດັງໄຟ. ນີ້ເຮົາຊິໄປລ້າງຜັກ ລ້າງໝໍ້. ອນນີ້ເຮົາກະລ້າງພືດຜັກຮຽບຮ້ອຍເນາະ. ນີ້ເຮົາຊິເລີ່ມເຮັດອາຫານເລີຍ. ມື້ນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ ເຮົາຊິມາເຮັດແຈ່ວພີ່ນ້ອງ ນີ້ ແຈ່ວຊີ້ນແຫ້ງນີ້ແຫຼະ ບໍ່ມີຫຍັງ ມີແຕ່ຊີ້ນແຫ້ງນີ້ແຫຼະ. ເຮົາຊິມາປີ້ງຊີ້ນແຫ້ງ ປີ້ງພິກກະທຽມ ແລ້ວກະມາຕຳແຈ່ວ ລວກຜັກເນາະ. ອັນນີ້ເຮົາຈະເອົາຊີ້ນແຫ້ງຂອງເຮົານີ້ ມາໜີບໃສ່ໄມ້ຮີບເນາະ ເພື່ອຊິເອົາມາປີ້ງ. ເຮົາກະເອົາມັດປະມານນີ້ແຫຼະພີ່ນ້ອງເນາະ. ນີ້ເຮົາຊິສຽບໝາກພິກ ປີ້ງໝາກພິກເນາະ. ເຮົາຈະໃສ່ຜັກອີ່ຄູນຳນີ້ ຜັກອີ່ຄູໂຕນີ້ນະ. ອັນນີ້ເຮົາຊິໃສ່ນ້ຳເນາະ ຊິຕົ້ມ ແລ້ວກະມາລວກຜັກ. ຕອນນີ້ກະສຸກຮຽບຮ້ອຍແລ້ວ ປີ້ງໝາກພິກ ແລ້ວກະປີ້ງຊີ້ນແຫ້ງ ສຸກຮຽບຮ້ອຍແລ້ວ ເຮົາຈະມາປົງເລີຍ. ຕອນນີ້ເຮົາຈະໃສ່ພິກ ກະທຽມ ເຮົາປີ້ງເນາະ ແລ້ວກະຊອຍຜັກອີ່ຄູເນາະ. ຫຼັງຈາກນັ້ນເຮົາກະນຳເອົາຊີ້ນຂອງເຮົາ ຊີ້ນແຫ້ງເນາະ ເຮົາກະຈະມາບິເນາະ ເພາະວ່າມັນຊິກອບໆເລີຍເນາະ ເຮົາປີ້ງເນາະ ເຮົາກະຈະມາບິເອົາແບບນີ້ເລີຍເນາະ. ໂຕໃດມັນຊິຫຍາບໆ ເຮົາກະຕັດເອົາ. ນີ້ເຮົາຈະໃສ່ເກືອ ໃສ່ປະມານນີ້ແຫຼະ ເກືອ ແລ້ວກະໃສ່ຜົງນົວ ປະມານນີ້ແຫຼະ ແລ້ວເຮົາກະມາຕຳ. ກະຕຳໃຫ້ມັນແຫຼກເນາະ ເທົ່າທີ່ສາມາດຕຳໄດ້ນະ. ພໍແລ້ວ ນີ້ເນາະ. ບາດນີ້ເຮົາຊິມາລວກຜັກອີກເນາະ. ໂອ້ ລົມແຮງພີ່ນ້ອງເອີຍ. ມື້ນີ້ນີ້ລົມຕະຫຼອດ. ເຮົາຕຳກະປະມານນີ້ແຫຼະ ຈະຊອຍເຄື່ອງຫອມໃສ່. ຕອນນີ້ກະສຸກຮຽບຮ້ອຍແລ້ວ ລວກຜັກຂອງເຮົາ. ບັດນີ້ເຮົາກໍຊິປົງລວກຜັກຂອງເຮົາ. ຕັກໄວ້ໃສ່ຊາມເລີຍໃຫ້ມັນເຢັນ. ເຮົາຊິເອົານ້ຳທີ່ເຮົາລວກຜັກນີ້ມາໃສ່ປົ່ນແຈ່ວຂອງເຮົາ. ໃສ່ນ້ຳທີ່ເຮົາຕົ້ມຜັກນີ້. ເຮົາກະໃສ່ສ່ຳພໍດີແຫຼະ ເຮົາກະມາຂະຫຼົ່ນອີກເນາະ ຈັກໜ້ອຍ ເອົາໄວ້ໃຫ້ມັນເຢັນອີກຄາວໜຶ່ງ ແລ້ວຈຶ່ງໃສ່ເຄື່ອງຫອມເນາະ. ລວກຍອດຜັກອຶເນາະ. ລອງຊີມກ່ອນ ຍັງບໍ່ທັນພໍ ເກືອ ແປ້ງນົວຕື່ມອີກ ໃສ່ນ້ຳປາ ປາກໍເບິດແລ້ວ. ໜ້າຈະເຢັນພໍດີແລ້ວ ສ່ຳນີ້. ບັດນີ້ເຮົາຈະໃສ່ເຄື່ອງຫອມ ຫອມບົວ ຫອມເປໃສ່ ຮຽບຮ້ອຍພີ່ນ້ອງເນາະ. ແຈ່ວຂອງເຮົາ ແຈ່ວຊີ້ນແຫ້ງ ຫຼືວ່າປົ່ນຊີ້ນແຫ້ງ. ຮຽບຮ້ອຍພີ່ນ້ອງເນາະ. ອັນນີ້ແມ່ນຕົ້ມໜໍ່ໄມ້ໄລ່. ຕົ້ມໜໍ່ໄມ້ໄລ່ ແລ້ວກໍເອົາໄວ້ຢູ່ນີ້ເລີຍເນາະ ລວກຍອດໝາກອຶເນາະ. ຮຽບຮ້ອຍພີ່ນ້ອງເນາະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ປົ່ນຊີ້ນແຫ້ງ ຫຼືວ່າແຈ່ວຊີ້ນແຫ້ງເນາະ ແລ້ວກະມີຕົ້ມໜໍ່ໄມ້ ເອົາມາຈາກບ້ານ ຕົ້ມໜໍ່ໄມ້ໄລ່ເນາະ ແລ້ວກະຍອດໝາກອຶເນາະ ແລ້ວກະມີໝາກກ້ວຍເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຝົນກໍເລີ່ມມາແລ້ວພີ່ນ້ອງ ພໍດີແຫຼະ ເຮົາພັກທ່ຽງອັນນີ້ ນ້ອງມຸກດາກໍມາແຕ່ເສຍຫຍ້າຮຽບຮ້ອຍເນາະ ພໍດີຝົນກໍເລີ່ມມາເລີຍ. ຕອນນີ້ກໍຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແລ້ວກໍເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາເດີພີ່ນ້ອງ ມາກິນເຂົ້າທ່ຽງນຳກັນ. ເອົາ ມາເດີພີ່ນ້ອງ ມາກິນເຂົ້າທ່ຽງນຳກັນ. ພໍດີນ້ອງມຸກດາເລີກຈາກເສຍຫຍ້ານີ້ ຝົນກໍມາແລ້ວ. ມັນໃຫ້ໂອກາດເຮົາເສຍຫຍ້າໄດ້ແຕ່ເຊົ້າຮອດທ່ຽງ. ນ້ອງມຸກດາວ່າ ຄັນເຮົາໄປປົກກະຕິນີ້ ຫຍ້າໄຮ່ຂອງເຮົານີ້ປະມານ 2 ມື້ແລ້ວເສຍ ຮອບສອງ ຮອບສາມນີ້ແມ່ນ ເຮົາເບິ່ງບ່ອນໃດແບບຮົກຫຼາຍ ເຮົາໄປເສຍບ່ອນຫັ້ນ ວ່າເຂົ້າຂອງເຮົາກະດຽວນີ້ເລີ່ມຈະຕັ້ງທ້ອງແລ້ວ ບ່ອນຕົ້ນງາມໆນີ້ມັນຕັ້ງທ້ອງແລ້ວ. ຈ່ວຊີ້ນແຫ້ງພີ່ນ້ອງ. ລົມແຮງພີ່ນ້ອງເນາະ. ຫຼັງຈາກເຮົາກິນເຂົ້າແລ້ວ ເຮົາກໍມາກິນກ້ວຍອີກ. ມັນສຸກແຮງແລ້ວ ກ້ວຍອັນນີ້.